ທ່ານຜູ້ຊົມ, ໃນວັນທີ 17 ຕຸລາ 2025 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ມີພິທີປິດຊຸດຝຶກອົບຮົມຄູການເມືອງ ແລະ ການປົກຄອງ 3 ເດືອນ ໃຫ້ແກ່ພະນັກງານຄູຈາກໂຮງຮຽນການເມືອງ ແລະ ການປົກຄອງແຂວງ, ນະຄອນຫຼວງ, ສະຖາບັນການສຶກສາ, ບັນດາກະຊວງ ແລະ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຮຸ່ນທີ 2 ປະຈຳສົກຮຽນ 2024-2025 ໂດຍການເປັນປະທານຂອງຮອງສາດສະດາຈານປະລິນຍາເອກ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີຄູອາຈານ ແລະ ນັກສຶກສາແຂກຖືກເຊີນເຂົ້າຮ່ວມ. ໃນຊຸດຮຽນນີ້ມີຜູ້ສຳເລັດການຝຶກອົບຮົມຈຳນວນ 44 ສະຫາຍ, ຍິງ 19 ສະຫາຍ. ຕະຫຼອດໄລຍະ 3 ເດືອນຂອງການດຳເນີນບັ້ນຝຶກອົບຮົມນີ້ ເຫັນວ່າສະພາບໂດຍລວມແມ່ນສາມາດດຳເນີນໄປໄດ້ຕາມແຜນການທີ່ກຳນົດໄວ້. ຜູ້ເຂົ້າຮ່ວມຝຶກອົບຮົມທຸກສະຫາຍ ໄດ້ເອົາໃຈໃສ່ຢ່າງຕັ້ງໜ້າເຂົ້າຮ່ວມຝຶກອົບຮົມໃຫ້ສຳເລັດຕາມຫຼັກສູດ, ຕາມແຜນການທີ່ກຳນົດ, ໄປຄຽງຄູ່ກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ສະພາບແວດລ້ອມຂອງປະເທດເຮົາ, ເກືອບທຸກແຂວງໃນຂອບເຂດທົ່ວປະເທດ ມີຄວາມຫຍຸ້ງຍາກຫຼາຍດ້ານ, ແຕ່ການດຳເນີນວຽກງານຕ່າງໆ, ການປະສານງານ ແລະ ການບໍລິການວຽກ ເຫັນວ່າມີຜົນສຳເລັດຫຼາຍດ້ານ. ຜ່ານການປະເມີນຄວາມຮັບຮູ້ຂອງນັກສຶກສາກໍໄດ້ລະດັບດີ. ອັນນີ້ສະແດງໃຫ້ເຫັນເຖິງໜ້າທີ່ຮັບຜິດຊອບຂອງຄູອາຈານ, ແບບແຜນວິທີບໍລິຫານທີ່ເປັນລະບົບ, ມີການປະສານງານ, ມີການກະກຽມຮອບດ້ານໃນການຈັດຕັ້ງປະຕິບັດວຽກງານ ແລະ ການຮ່ວມມືຂອງຄະນະຮັບຜິດຊອບ ແລະ ຜູ້ເຂົ້າຝຶກອົບຮົມທັງໝົດຂອງທັງໝົດ. ການປະຕິບັດຫຼັກສູດການຮຽນການສອນ ຊຸດຝຶກອົບຮົມຄູການເມືອງ ແລະ ການປົກຄອງ 3 ເດືອນຄັ້ງນີ້ ປະກອບມີຫົກສາຂາ. ຜົນການປະເມີນນັກສຶກສາຮັບຮູ້ໃນລະດັບດີເລີດ ເກຣດ A ມີ 22 ທ່ານ, ສະເລ່ຍ 50 ສ່ວນຮ້ອຍ, ຮັບຮູ້ໃນລະດັບຫຼາຍ ເກຣດ B ບວກ ມີ 22 ທ່ານ, ສະເລ່ຍ 50 ສ່ວນຮ້ອຍ. ຜົນໄດ້ຮັບລວມຂອງການຈັດຕັ້ງຮ່ຳຮຽນໃນຊຸດນີ້ ແມ່ນຢູ່ໃນລະດັບດີຫຼາຍ.